ຍດີ. ໂດຍ ມີຫຍັງໃຫ້ຊ່ອຍບໍ່ອ້າຍ? ຢາກສອບຖາມກ່ຽວກັບການຕິດຕັ້ງອິນເຕີເນັດນີ້ນະ ຕ້ອງເຮັດແນວໃດແດ່? ເຈົ້າ ໂຕນີ້ເນາະ ມີແຕ່ກ່ອນອື່ນໝົດ ເຮົາຂໍລົບກວນຖາມທີ່ຢູ່ບ່ອນຕິດຕັ້ງອ້າຍແດ່ເນາະ ເພາະວ່າຈະໃຫ້ພະນັກງານລົງໄປສຳຫຼວດໃຫ້. ໂອ້ ບ້ານອ້າຍຢູ່ບ້ານຈອມມະນີ ໜ່ວຍ 2 ເມືອງໄຊເສດຖາ ສາມາດຕິດຕັ້ງໄດ້ບໍ່? ຈອມມະນີເນາະ. ໂອເຄ ມີແຕ່ນ້ອງຊິເອົາຂໍ້ມູນຂອງອ້າຍເນາະ ໄປໃຫ້ພະນັກງານໄປສຳຫຼວດກ່ອນ ແລ້ວຈະແຈ້ງກັບພາຍໃນມື້ນີ້ເລີຍເນາະ. ແຕ່ຂໍລົບກວນຖາມໜ້ອຍໜຶ່ງ ອ້າຍເລືອກຄວາມໄວໄວ້ແລ້ວບໍ່ ວ່າຈະເອົາຄວາມໄວເທົ່າໃດ? ໂອ້ ຂ້ອຍຕ້ອງການ 10 ເມັກ. 10 ເມັກເນາະ. ຫາກຈ່າຍລ່ວງໜ້າ 1 ເດືອນ ແມ່ນຈະໄດ້ເສຍຄ່າຕິດຕັ້ງ 600,000 ກີບ. ຫາກຈ່າຍລ່ວງໜ້າ 6 ເດືອນ ຈະບໍ່ໄດ້ເສຍຄ່າຕິດຕັ້ງ ແລະ ໄດ້ນຳໃຊ້ຟຣີ 1 ເດືອນ ນັ້ນກໍຄືເດືອນທີ 7. ຫາກຈ່າຍລ່ວງໜ້າ 12 ເດືອນ ຈະບໍ່ໄດ້ເສຍຄ່າຕິດຕັ້ງ ແລະ ໄດ້ນຳໃຊ້ຟຣີ 3 ເດືອນ ກໍຄືເດືອນທີ 13 14 ແລະ 15. ໂອ້ ແລ້ວສົມມຸດຖ້າດຶງເຂົ້າເຮືອນກັບຫ້ອງການນີ້ ກະສາມາດໄດ້ຮັບໂປຣໂມຊັນດີໆແບບນີ້ຄືກັນບໍ່? ເຈົ້າ ແມ່ນແລ້ວ ໂປຣໂມຊັນຄືກັນເລີຍເຈົ້າ. ຊັ້ນຂ້ອຍຊິເຊັນສັນຍານຳປີໜຶ່ງ ແລ້ວຖ້າເຊັນສັນຍາແລ້ວນີ້ ຈັກມື້ສາມາດຕິດຕັ້ງແລ້ວເນາະ? ໂຕນີ້ແມ່ນພາຍໃນ 4 ມື້ເຈົ້າ ເຮົາສາມາດຕິດຕັ້ງໃຫ້ສຳເລັດເລີຍ ແລ້ວຈະແຈ້ງກັບອີກເທື່ອໜຶ່ງເນາະອ້າຍເນາະ. ປັດຈຸບັນທາງພວກເຮົາໄດ້ມີນະໂຍບາຍພິເສດສຳລັບລູກຄ້າທີ່ເປັນບໍລິສັດ ຫຼື ວິສາຫະກິດຕ່າງໆ. ຫຼັງຈາກເຊັນສັນຍານຳໃຊ້ບໍລິການ FTTH ທ່ານຍັງຈະໄດ້ຮັບຊິມເນັດພ້ອມດ້ວຍດາຕ້າ 2 ກິກ ເປັນເວລາ 3 ເດືອນ. ນະໂຍບາຍເບີລາຍເດືອນສຳລັບລູກຄ້າອົງກອນ, ບໍລິສັດ ຖ້າເປີດເບີລາຍເດືອນໃໝ່ ແມ່ນຟຣີຄ່າເປີດ. ແຕ່ລະເດືອນຈ່າຍພຽງແຕ່ 25,000 ກີບ. ຄ່າບໍລິການລາຍເດືອນກໍໄດ້ໂທຟຣີພາຍໃນກຸ່ມ, ເຊິ່ງກຳນົດສະມາຊິກໃນກຸ່ມໄດ້ເຖິງ 200 ເບີ. ຫາກຕ້ອງການແພັກເກດອິນເຕີເນັດຂອງເບີລາຍເດືອນ, ກໍມີສອງແພັກເກດທີ່ຄຸ້ມສຸດໆໃຫ້ໄດ້ເລືອກ, ກໍຄື MI10 ພຽງແຕ່ 10,000 ກີບຕໍ່ 30 ວັນ ແລະ ໄດ້ 270 ເມັກ ແລະ ແພັກເກດຄຳ 120,000 ກີບຕໍ່ 30 ວັນ ແລະ ໄດ້ 4,000 ເມັກ. ໂອ້ ໄດ້ ໄດ້ ຂອບໃຈຫຼາຍ. ເຈົ້າ ແລ້ວເປັນຈັ່ງໃດທາງເຮົາຈະແຈ້ງກັບອີກເທື່ອໜຶ່ງເນາະ. ໂດຍ ເຈົ້າ ຂອບໃຈອ້າຍ. ຢູນິເທວ ໃຫ້ຊີວິດທີ່ສົດໃສ.